ບາຍດີເນາະພີ່ນ້ອງເຮົາ ຢູ່ຄາບເຈົ້າຊ່າງຊາຍເນາະ. ມື້ນີ້ກໍມາເຮັດລົດໄຖເຮົາຄືເກົ່າເນາະ. ເມື່ອກີ້ນີ້ກໍມີຝົນຕົກ ປະມານຊ່ວງ 7 ໂມງ 6 ໂມງເຄິ່ງ 7 ໂມງ ມີຝົນຕົກເນາະ. ຄິດວ່າຊິຕົກເບິດມື້ ແຕ່ມັນກໍເຊົາເນາະ ມັນກໍມາເຊົາຢູ່ຫວ່າງ 8 ໂມງເນາະ. ກໍໄຄໄດ້ແຕ່ມັນເຊົາ. ເອົາ ດຽວເຮົາໄປເບິ່ງໜ້າວຽກເຮົານຳກັນ ມື້ນີ້ວ່າເຮົາຊິເຮັດຫຍັງແດ່. ສຳລັບວານນີ້ເນາະ ທີ່ເຮົາໄດ້ຂຶ້ນໂຄງສ້າງຂອງພື້ນເນາະ ຂຶ້ນໂຄງສ້າງທີ່ວ່າເຮົາຊິໄວ້ປູພື້ນເນາະ. ກະຊ່າງຊາຍໄດ້ຈອດໄວ້ເປັນຄ່າວໆເນາະ ກໍບໍ່ທັນແໜ້ນເນາະ ຍັງອ່ອນຢູ່ ຍັງອ່ອນ ຍັງໂຍກໄດ້ຢູ່. ກໍຈອດໄວ້ຄ່າວໆ ເພາະວ່າເຮົາຍັງຊິເຮັດໃນສ່ວນອື່ນອີກບັດນີ້ ຈອດໄວ້ກ່ອນ ແລ້ວຈັ່ງມາໄລ່ຈອດນຳຫຼັງ. ມີແຕ່ຊິຈອດຕື່ມອີກໃຫ້ມັນແຂງກວ່ານີ້ ຢ້ານວ່າບາງຄົນທີ່ເຂົາບໍ່ຮູ້ ເຂົາຂຶ້ນມາຢຽບກໍມີເນາະ. ຈອດຕື່ມໃຫ້ມັນແຂງກວ່ານີ້ອີກໜ້ອຍໜຶ່ງ ແລ້ວຈັ່ງຊິເຮັດເບຣກກ່ອນເນາະ ເຮັດເບຣກກ່ອນມື້ນີ້ ຄັນຝົນບໍ່ຕົກເນາະ. ເມື່ອກີ້ນີ້ຝົນກໍຕົກມາ ທ້ອງຟ້າກໍເປັນຄຶ້ມໆຢູ່ເນາະ ເປັນຄຶ້ມໆ ແຈ້ງແດ່ຄຶ້ມແດ່. ມີຝົນຕົກມານີ້ ພື້ນຫາປຽກ ຝົນຫາກໍເຊົາເມື່ອກີ້ນີ້. ສຳລັບວຽກເຮົາກໍຄືໜ້າຈະເຮັດເບຣກເນາະ ເຮັດເບຣກກ່ອນ ເຮັດເບຣກແລ້ວກໍ ຄັນເບຣກເຮົາຜ່ານແລ້ວຈຶ່ງຖືວ່າຈອດເຕັມເລີຍບັດນີ້ ຈອດເຕັມເລີຍ ຖ້າເບຣກເຮົາມັນໄດ້ເນາະ ຖ້າມັນບໍ່ຄຸງເບຣກຄຸງຫຍັງເນາະ ເພາະວ່າຊ່າງຊາຍກໍຢ້ານມັນຄຸງເບຣກແດ່ເນາະ. ເພາະວ່າໃນສ່ວນຂອງເບຣກມັນແມ່ນເຮົາໃຊ້ເປັນໂສ້ດຶງເນາະ ໂສ້ດຶງຢູ່ທາງກ້ອງ ມັນຢ້ານມັນຕຳຫັ້ນຕຳນີ້ ເຮົາບໍ່ຟ້າວຈອດຫຼາຍຈອດແໜ້ນ. ດຽວເຮົາໄປຕິດຕາມເບິ່ງນຳກັນເນາະ ກໍຊິໄດ້ຕັດຢາງລົດໃສ່ຝາເບຣກກ່ອນເນາະ. ດຽວຕິດຕາມເບິ່ງນຳກັນ. ໜ້າວຽກລົດໄຖດັດແປງເຮົາເນາະມື້ນີ້ ກະເຊົ້າເມື່ອກີ້ນີ້ເນາະ ເມື່ອກີ້ນີ້ກະມີຝົນຕົກລົງມາໜ້ອຍໜຶ່ງເນາະ ແຕ່ວ່າກະຢຸດໄປ. ບັດນີ້ກະເຮົາມາເວົ້າເລື່ອງເຮົາເຮັດເບຣກມື້ເຊົ້ານີ້ເນາະ ຕົວນີ້ແມ່ນເບຣກເນາະ ເບຣກຂອງລົດໄຖດັດແປງເຮົາເນາະ. ກະຊ່າງຊາຍກໍໄດ້ຕັດຢາງລົດມາໃສ່ເນາະ ເພາະວ່າຢາງລົດມັນໜາ ມັນໜາເນາະ ຊ່າງຊາຍເປັນເອົາມາເຮັດເບຣກອັນນີ້ເນາະ ຄືນີ້ເນາະ ຢາງນີ້ເນາະ. ບາດນີ້ພີ່ນ້ອງເຮົາກໍຊິຖາມເນາະ ຜູ້ບໍ່ເຄີຍເຫັນເນາະ ກໍຊິວ່າມັນຢູ່ບ່ອນໃດເນາະ ມັນຊິຢູ່ບ່ອນນີ້ເນາະ ຢູ່ບ່ອນໂມເລ່ນີ້ເນາະ ໂມເລ່ນີ້ເນາະ ມັນຊິເບຣກກັບໂມເລ່ນີ້ເນາະ. ເຮົາກໍຊິໃສ່ຢູ່ປະມານນີ້ເນາະ ປະມານນີ້. ເວລາເຮົາຢຽບເບຣກມັນກະຊິເບຣກເນາະ ມັນກະຊິຕໍ່ໃສ່ກັບຕົວນີ້ລະ ຕໍ່ໃສ່ກັບແຂນຕົວນີ້ລະ ຕໍ່ມາໃສ່ນີ້ເນາະ ຮູບ່ອນນີ້. ເວລາເຮົາຢຽບແລ້ວມັນກະຊິດຶງລົງ ແລ້ວກະຕົວນີ້ກະຊິເປັນເບຣກເນາະ ເປັນເບຣກ. ເພາະວ່າອັນນີ້ເວົ້າສຳລັບພີ່ນ້ອງທີ່ວ່າບໍ່ຮູ້ເນາະ ທີ່ວ່າບໍ່ຮູ້ ຈັກໜ້ອຍກໍຊິຖາມວ່າມັນຢູ່ບ່ອນໃດເນາະ. ອັນນີ້ຊ່າງຊາຍກໍບອກໄວ້ເນາະ. ວຽກເຮົາ ລົດໄຖເຮົາກໍຊິປະມານນີ້ເນາະມື້ນີ້ ວ່າມັນກໍມີ ພໍດີມີຊ່າງເນາະ ຊ່າງເພິ່ນຢາກໃຫ້ຊ່າງຊາຍໄປອັດສາຍໄຮໂດຣລິກໃຫ້ເນາະ ອັດສາຍໄຮໂດຣລິກຝາກໃຫ້. ຊ່າງຢູ່ທາງນະຄອນຫຼວງເຮົານີ້ແຫຼະ ແຕ່ວ່າເພິ່ນຢູ່ໄກເນາະ ບໍ່ໄດ້ຢູ່ໃກ້ກັນເນາະ ຢູ່ນະຄອນຫຼວງຄືກັນ ແຕ່ວ່າຢູ່ໄກກັນເນາະ ເພິ່ນຢູ່ເມືອງປາກງື່ມ ສ່ວນຊ່າງຊາຍຢູ່ເມືອງສີສັດຕະນາກເນາະ ມັນຄ່ອນຂ້າງໄກກັນເຕີບເນາະ ກໍເລີຍຊິໄດ້ໄປອັດສາຍແລ້ວຝາກໃຫ້ເພິ່ນ. ກໍຖືວ່າລົດໄຖດັດແປງເຮົາກໍຊິໄດ້ໂຈະໄວ້ກ່ອນເນາະ ສຳລັບມື້ນີ້. ດຽວເຮົາໄປເບິ່ງນຳກັນຢູ່ຮ້ານອັດສາຍ ແລ້ວກະແພັກເຄື່ອງຝາກໃຫ້ເພິ່ນນຳອີກເນາະ. ກະບໍ່ໄດ້ເຮັດລົດໄຖ ກະຕອນສວຍເຮົາກໍບໍ່ໄດ້ເຮັດເນາະ ລົດໄຖເນາະ ເພາະວ່າມາອັດສາຍໄຮໂດຣລິກເນາະ ຮ້ານເສຍຈ່ອງຄືເກົ່າເນາະ. ມື້ນີ້ຮ້ານເຊຍເພິ່ນກໍລູກຄ້າຫຼາຍ ລູກຄ້າມາອັດສາຍຮ້ານເພິ່ນຫຼາຍ ທາງຊາຍກໍມາອັດຄືກັນ ອັດຝາກໃຫ້ລູກຄ້າຢູ່ທາງເມືອງປາກງື່ມເຮົາເນາະ. ດຽວລໍຄິວເພິ່ນເບິ່ງກ່ອນເນາະ ເພາະວ່າເພິ່ນນັ້ນບໍ່ຟ້າວປານໃດເນາະ ທາງຊາຍບໍ່ຟ້າວປານໃດ. ໂອ້ ມັນໝາຂຶ້ນບ່າວ ໝາຂຶ້ນບ່າວກໍເປັນແນວນັ້ນ ມັກຫຍອກກັນ. ປະມານນີ້ເນາະ ສຳລັບວຽກເຮົາໃນມື້ນີ້ເນາະ ກໍຖືວ່າລົດໄຖດັດແປງກໍບໍ່ໄດ້ເຮັດເນາະ ບໍ່ໄດ້ເຮັດຕໍ່ໃນຄາບສວຍເນາະ ມາອັດສາຍໃຫ້ລູກຄ້າທາງເມືອງປາກງື່ມ. ດຽວເຮົາໄປເບິ່ງນຳກັນຕອນອັດສາຍແລ້ວເນາະ. ອັດສາຍແລ້ວແລ້ວບັດນີ້ ອັດສາຍແລ້ວແລ້ວຂອດໄວ້ ກຽມໄປແພັກເນາະບັດນີ້ ຂັ້ນຕອນແພັກແລ້ວກໍໄປຝາກໃຫ້ຊ່າງຢູ່ທາງເມືອງປາກງື່ມເນາະ ສຳລັບສາຍໄຮໂດລິກໂຕນີ້ ກະຮ້ານເຊຍຈອງຄືເກົ່າເດີ ຮ້ານເຊຍຈອງຄືເກົ່າ ຊິປະມານນີ້ລະ. ເຊຍຈອງກໍມັກໝາເນາະ ຫຼິ້ນນຳໝາ ຊິປະມານນີ້. ດຽວຕິດຕາມນຳກັນເນາະ ວ່າເຮົາຊິ ການຝາກຂອງເຮົາຊິຝາກ ໄດ້ຝາກບໍ່ມື້ນີ້ ຫຼືວ່າຊິຝາກມື້ອື່ນ ຫຼືວ່າຊິແພັກລ້າໆບໍ່ມື້ນີ້ ຕິດຕາມນຳກັນ.